ສະບາຍດີ, ຄລິບນີ້ຈະມາແນະນຳວິທີການເຕີມມູນຄ່າໂທຜ່ານແອັບ WePay ດອນລາຂອງເຮົາ. ທຳອິດແມ່ນໃຫ້ເຮົາສັງເກດກ່ອນວ່າເຮົາມີເງິນໃນຫ້ອງ P Point ບໍ່, ມີແຕ່ເງິນຫ້ອງ P Point ເທົ່ານັ້ນທີ່ສາມາດເຕີມບັດໄດ້. ຖ້າບໍ່ມີ ເຮົາກໍຍ້າຍຈາກ V Point ລົງມາ P Point ຄືໃນຄລິບຜ່ານມາເຮົາໄດ້ແນະນຳກັນແລ້ວ. ໃນຄລິບນີ້ ຫຼັງຈາກທີ່ມີເງິນໂຕນີ້ແລ້ວ, ຕອນນີ້ມີເງິນນີ້ 10,000 ເຮົາສາມາດເຕີມເງິນໄດ້. ແລ້ວໂຕນີ້ນີ້ເນາະ, ໂຕ V Point ນີ້ມີເງິນ 193,500. ຫຼັງຈາກທີ່ເຮົາເຕີມແລ້ວ ເປີເຊັນມັນຈະກັບຂຶ້ນມາໃນຫ້ອງນີ້. ເຮົາມາຕິດຕາມນຳກັນເລີຍ. ເຮົາເລື່ອນລົງມາ, ມາເຂົ້າເຕີມມູນຄ່າໂທ, ກົດເຂົ້າໄປ. ແລ້ວມັນຈະມີເຕີມເງິນແບບມືຖືເນາະ, ເບີມືຖື ແລ້ວກໍເຕີມແບບລາຍເດືອນ. ຖ້າເຕີມເບີລາຍເດືອນ ເຮົາກໍມາເຂົ້າເມນູລາຍເດືອນ, ຖ້າເຕີມມືຖື ເຕີມເນັດ ເຕີມໂທ ເຮົາມາເຂົ້າໂຕນີ້, ກົດເຂົ້າໄປເລີຍ ເຕີມເບີມືຖື. ຫຼັງຈາກກົດເຂົ້າມາແລ້ວ, ຖ້າເປັນເບີມືຖືໃຫ້ໃສ່ 20, ຖ້າເປັນຕັ້ງໂຕະໃຫ້ໃສ່ 30 ໄປເລີຍ, ພິມໄປເລີຍເນາະ, ຕາມດ້ວຍເບີໂທ 54299224. ໂອເຄ ເບີເກີນເນາະ, ຖ້າເບີເກີນກະບໍ່ຖືກຄືກັນ. ອັນນີ້ຖ້າວ່າເບີທີ່ເຮົາເຄີຍເຕີມແລ້ວ ເຮົາສາມາດເລືອກເອົາຕາມນີ້ໄດ້, ຖ້າເບີບໍ່ເຄີຍເຕີມ ເຮົາກໍສາມາດພິມໃໝ່ໄດ້ເລີຍເນາະ, ກະຕາມນີ້. ອັນນີ້ເຮົາເຄີຍເຕີມຫຼາຍເທື່ອແລ້ວ, ເບີເຄີຍເຕີມກໍກົດເລີຍ, ຖ້າເບີບໍ່ເຄີຍເຕີມກໍພິມເອົາ, ພິມໃໝ່ເລີຍ. ແລ້ວຫຼັງຈາກນັ້ນເຮົາກໍກົດຕໍ່ໄປ. ກົດຕໍ່ມາແລ້ວເນາະ, ມັນຈະອັບໂຫຼດຂຶ້ນມາ, ມັນຈະເຫັນຍອດເງິນຍັງເຫຼືອຢູ່ໃນເບີນັ້ນ, ຕອນນີ້ມີ 10,000 ກັບ 200 ກີບ. ຕອນນີ້ເຮົາເຕີມໄປອີກ ມັນກໍຈະເປັນ 20,000 ກັບ 200 ກີບ. ເຮົາມາກົດເລີຍ ເຕີມ 10,000 ກີບ. ແລ້ວທາງລະບົບກໍຈະແຈ້ງຖາມເຮົາຄືນວ່າໃຫ້ເຮົາກວດສອບເບິ່ງເບີນີ້ມັນຖືກຕ້ອງແທ້ຫຼືບໍ່. ຖ້າຖືກຕ້ອງແທ້ແລ້ວ ເຮົາກົດຕົກລົງໄປບາດໜຶ່ງ. ກົດຕົກລົງມາ, ຕອນນີ້ຖືວ່າເຕີມເງິນສຳເລັດແລ້ວເນາະ, ຂຶ້ນເລກ 20 ຂ້າງໜ້ານີ້ນະ, success ນີ້ຄືວ່າເຕີມເງິນສຳເລັດ. ຫຼັງຈາກນັ້ນເຮົາກັບໄປໜ້າຫຼັກຂອງເຮົາ. ກັບມາແລ້ວ ເງິນຫ້ອງນີ້ມັນຈະຖືກຕັດໄປແລ້ວ, ໂຕເທິງນີ້ເນາະ, ໂຕເປີເຊັນອີກ 500 ນະ, ມັນຈະມາບວກອີກ 500 ຢູ່ນີ້, ພໍດີເປັນ 194,000 ກີບ. ອັນນີ້ຄືເປີເຊັນທີ່ກັບຄືນມາ. ບາດນີ້ເຮົາມາກວດເບິ່ງຄືນອີກບາດໜຶ່ງວ່າເບີເມື່ອກີ້ນີ້ນະ, ເມື່ອກີ້ນີ້ມັນມີ 10,000 ກັບ 200, ເຮົາມາເບິ່ງວ່າເງິນມັນເຂົ້າເບີນັ້ນແລ້ວບໍ່. ເຮົາມາກົດເຂົ້າໄປ ແລ້ວກົດເຂົ້າເບີໂທນີ້ເນາະ, ເບີໂທທີ່ເຮົາເຄີຍເຕີມນີ້ ເພື່ອກວດເບິ່ງຍອດເງິນ. ຕອນນີ້ມີຍອດເງິນເຂົ້າມາ 20,000 ກັບ 200 ບວກເມື່ອກີ້ນີ້ເນາະ. ຕອນນີ້ຖືວ່າການເຕີມເງິນນີ້ເຂົ້າຮຽບຮ້ອຍແລ້ວ. ຖືວ່າໃນຄລິບນີ້ກໍຂໍຈົບພຽງເທົ່ານີ້. ໃນການເຕີມມູນຄ່າໂທກໍງ່າຍໆ.